ສະຫາຍ ພົນຈັດຕະວາ ຄຳສິງ ລືເດດສົມບັດ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວກວດກາວຽກງານຮັບປະກັນເຕັກນິກຢູ່ກອງພົນທີ 3 ໃນວັນທີ 19 ພະຈິກນີ້ ໂດຍການຕ້ອນຮັບຂອງສະຫາຍ ພົນຈັດຕະວາ ສາຍທອງ ປິຊາຈັນ ຫົວໜ້າການເມືອງກອງພົນທີ 3 ພ້ອມດ້ວຍຄະນະ, ສະຫາຍ ພັນໂທ ສົມແພງ ອິນທະພູສຸກ ຫົວໜ້າຫ້ອງເຕັກນິກກອງພົນທີ 3 ໄດ້ລາຍງານສະພາບໂດຍຫຍໍ້ກ່ຽວກັບດ້ານດີ, ຂໍ້ສະດວກ, ຂໍ້ຫຍຸ້ງຍາກ ໃນຂົງເຂດວຽກງານເຕັກນິກ ການປົກປັກຮັກສາ, ການບົວລະບັດຜັດເຊັດ ແລະ ນຳໃຊ້ພາຫະນະຍຸດໂທປະກອນທີ່ຂັ້ນເທິງປະກອບໃຫ້, ເປັນຕົ້ນແມ່ນດ້ານຄຸນນະພາບເຕັກນິກ, ຄວາມຮັບປະກັນສູ້ຮົບ, ການເກັບມ້ຽນຖືກຕ້ອງຕາມຫຼັກການທີ່ຂັ້ນເທິງກຳນົດໄວ້. ໂອກາດນີ້ ສະຫາຍຮອງຫົວໜ້າກົມໃຫຍ່ເຕັກນິກກອງທັບ ຍັງໄດ້ມີຄຳເຫັນຊີ້ນຳໃຫ້ແຕ່ລະພາກສ່ວນຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ໂດຍສະເພາະວຽກງານຄຸ້ມຄອງ, ການປົກປັກຮັກສາ, ບົວລະບັດຜັດເຊັດພາຫະນະເຕັກນິກ ໃຫ້ມີຄວາມພ້ອມຢູ່ຕະຫຼອດເວລາ ເພື່ອຮັບປະກັນໃນການກຽມພ້ອມສູ້ຮົບ ແລະ ເຄື່ອນໄຫວປະຕິບັດໜ້າທີ່ສູ້ຮົບຕົວຈິງໃນທຸກກໍລະນີທີ່ຈະເກີດຂຶ້ນ ໃຫ້ມີຄວາມວ່ອງໄວທັນເວລາ ແລະ ມີປະສິດທິພາບສູງ. ພ້ອມດຽວກັນນີ້ ຍັງໄດ້ລົງກວດກາເຕັກນິກຢູ່ບັນດາກົມກອງ, ເຫຼົ່າຮົບປືນໃຫຍ່ໜ້າດິນ, ເຫຼົ່າຮົບປ້ອງກັນອາກາດ ແລະ ເຫຼົ່າຮົບລົດຖັງຍານເກາະ, ສາງເກັບມ້ຽນຍຸດໂທປະກອນຕື່ມອີກ.